ສະບາຍຕອນແລງທຸກຄົນ ມື້ນີ້ຈອຍມັນຢູ່ຖຽງນາຄືເກົ່າເດີ ຄືນີ້ ເບິ່ງມາທຸກຄົນ ຈອຍຖ່າຍຄລິບຢູ່ເດ້ ຖ່າຍຄລິບກໍກ້ວຍຢູ່ ຍັງບໍ່ທັນແລ້ວເທື່ອ ນ້ອງຊາຍເອີ້ນມາ ລາວໄປໄລ່ຄວາຍ ເຫັນເຫັດປວກອອກຢູ່ບ່ອນຫັ້ນ ຢູ່ລຽບນາຢູ່ຫັ້ນ ບອກໃຫ້ຈອຍໄປເອົາ ຈອຍຊິໄດ້ໄປເອົາເຫັດປວກກ່ອນ ເບິ່ງກັນເດີວ່າເຫັດປວກມັນອອກຫຼາຍຫຼືວ່າໜ້ອຍ ເບິ່ງກັນເດີ. ຄືທຸກຄົນ ມື້ວານຈອຍກໍໄປເກັບເຫັດປວກ ມື້ວານກ່ອນຈອຍກໍໄປເກັບເຫັດປວກ ຈອຍຄິດວ່າມັນຊິໝົດແລ້ວ ມື້ນີ້ຈອຍບໍ່ໄປແລ້ວເກັບເຫັດປວກ ຈອຍຂີ້ຄ້ານ ຈອຍຢາກຖ່າຍຄລິບແນວອື່ນ ແຕ່ສຸດທ້າຍ ມື້ນີ້ກໍໄປເກັບເຫັດປວກມື້ທີສາມ ສາມມື້ລວດເລີຍ ສາມມື້ຕິດຕໍ່ກັນ ຄືບໍ່ໄດ້ຢຸດເລີຍ ໄປເກັບແຕ່ເຫັດປວກ ເພາະວ່າເຫັດປວກອອກຫຼາຍ ຊ່ວງນີ້ມັນເປັນຊ່ວງທີ່ມັນອອກນະ ມັນອອກກໍຊິອອກແຕ່ສະເພາະພື້ນທີ່ທີ່ມັນເຄີຍອອກ ບ່ອນບໍ່ເຄີຍອອກແມ່ນບໍ່ອອກເດ້. ໄປເບິ່ງເດີທຸກຄົນວ່າອອກຫຼາຍຫຼືອອກໜ້ອຍສ່ຳໃດ. ຕັ້ງໃຈເອົາໄວ້ວ່າມື້ນີ້ຈອຍຊິບໍ່ໄປຫາແລ້ວນະ ຂຸດເຫັດປວກ ຈອຍຂີ້ຄ້ານ ເພາະວ່າມື້ວານໄດ້ມາໂຄດຫຼາຍເຕັມກະຕ່າ ກໍໄປຢາຍໃຫ້ພີ່ນ້ອງໃນໝູ່ບ້ານກິນໝົດ. ມື້ວານກ່ອນຈອຍກໍໄດ້ມາສະເພາະຈອຍກິນໃນຄອບຄົວແບບນີ້ນະ ແຕ່ມື້ວານນີ້ໄດ້ມາໂຄດຫຼາຍເລີຍ ເຕັມກະຕ່າທີ່ຈອຍພາຍນີ້ແຫຼະ ໂຫຼດເຫຼືອກະຕ່ານະ ມື້ວານ ຈອຍກໍເລີຍໄປແບ່ງໃຫ້ພີ່ນ້ອງຢູ່ໃນໝູ່ບ້ານ. ຢູ່ບ້ານເຮົາໄດ້ອີ່ຫຍັງມາກໍຕາມເດີທຸກຄົນ ເຮົາຈະບໍ່ໄດ້ຂາຍ ຈະແບ່ງໃຫ້ພີ່ນ້ອງໃນໝູ່ບ້ານກິນ. ເວລາເຮົາໄດ້ເຮົາກໍແບ່ງໃຫ້ເຂົາກິນ ເວລາເຂົາໄດ້ເຂົາກໍແບ່ງໃຫ້ເຮົາກິນແບບນີ້ນະ. ເພາະສະນັ້ນເຮົາຄືຈະຕ້ອງໄປແບ່ງໃຫ້ເຂົາ ແບ່ງໃຫ້ຫຼາຍໆຄອບຄົວເດ້ ບໍ່ແມ່ນຄອບຄົວດຽວເດ້ ແບ່ງໃຫ້ຫຼາຍໆຄອບຄົວກິນນຳກັນ. ອອກຢູ່ລຽບນາອີກ ເມື່ອກີ້ນ້ອງບອກໃຫ້ນ້ອງຊາຍມາໄລ່ຄວາຍໄປມັດ ລາວບອກວ່າເຫັນເຫັດອອກຫຼາຍ ບອກໃຫ້ເຈົ້າໄປເກັບວ່າຊັ້ນ. ລະຫວ່າງທ່ຽວມາທຸກຄົນ ລຽບນາ ສິ່ງແລກທີ່ເຫັນກໍຄືໝາກແຂ້ງວ່າໄງ ໝາກແຂ້ງມັນຈາໄປຕາຍ ມະເຂືອພວງຫັ້ນນະ ໃຊ້ເອີ້ນມະເຂືອພວງ ຢູ່ບ້ານເຮົາເອີ້ນໝາກແຂ້ງ ບໍ່ໄດ້ປູກເລີຍ ໄດ້ລຽບນາ ມັນຫາກເກີດເອງ ໂຄດຫຼາຍ ມັນຫາກອອກຫາກເກີດນີ້ ເປັນໄທເປັນວ່າ ຄັນແມ່ນຢູ່ໃນເມືອງນີ້ ເຂົາໄປຂາຍໄດ້ເງິນຢູ່ເດ້ ໄປຂາຍໄດ້ເງິນຢູ່ ແມ່ ອຸປະກອນທີ່ເຮົາຈະມາຖ່າຍທຸກຄົນ ອັນນີ້ຂາຕັ້ງກ້ອງ ຕັ້ງໂທລະສັບ ເອົາສຽມມາເດີ. ນີ້ທຸກຄົນ ຊິພາໄປເບິ່ງເຫັດມັນຢູ່ບ່ອນນີ້ເດ້ ໄງ ໂອ້ ເປັນໄງທຸກຄົນ ໂອ້ ໂອ້ ເຫັດນະ ເຫັດປວກເບີໃຫຍ່ແທ້ວະ ນີ້ ໂອ້ ພູຂັນເລີຍ ເປັນໄງທຸກຄົນ ໂອ້ ເຫັດຄອມເບີໃຫຍ່ ແຕ່ວ່າມັນຄັກບໍ່ຫຼາຍປານໃດດອກ ພໍດີແກງ ເຫັດເບີໃຫຍ່ແທ້ວະ ເຫັດປວກ ຖ່າຍຮູບແລ້ວ ຜູ້ເຫັນພັດກິນ ຜູ້ກິນພັດບໍ່ເຫັນ ນີ້ແຖວນີ້ບໍ່ຖາງ ຕຶບ ຖາງມັນບໍ່ອອກ ຖາງຄົນຈີນນີ້ເນາະ ຄົນທ່ຽວກາງນາຊຸມື້ ມາໄລ່ຄວາຍຈັ່ງເຫັນ ບໍ່ມາໄລ່ຄວາຍນຳນຳ ແທ້ຄັນເຮົາບໍ່ ມັນ ຄັນວ່າແບບເນາະ ບໍ່ແຊງບໍ່ມາໄລ່ຄວາຍ ຊິບໍ່ໄດ້ກິນເຫັດມື້ນີ້ ມື້ອື່ນມັນຊິເນົ່າ. ແຕ່ກ່ອນມັນທຸກຄົນນິຍົມ ມັນອອກຢູ່ແຖວນັ້ນເດ້ ແຕ່ວ່າເຮົາດຸດດິນແຖວນັ້ນມາຮອດນີ້ ເພາະວ່າແຖວນັ້ນເຮົາເຮັດນາ ແລ້ວມັນມາອອກຢູ່ນີ້ຕື່ມ. ນີ້ ແລ້ວຊິເກັບເຫັດກ່ອນເດີທຸກຄົນ. ສຳລັບຄລິບນີ້ຂໍຈົບສ່ຳນີ້ ເກັບເຫັດກ່ອນ ບາຍບາຍ.